ສະບາຍດີລູກຄ້າ, ມື້ນີ້ພໍ່ຄ້າມີເຄື່ອງເຂົ້າໃໝ່ຈະມາຣີວິວໃຫ້ເບິ່ງເດີ. ເຄື່ອງຫາກະເຂົ້າໃໝ່ມື້ນີ້ເດ້ ຈະມີ K2 ຕົວວາວປັບໃນ ແລ້ວກໍ K2 ກັບຕົວວາວປັບນອກ ແລ້ວກໍຕາຕິໂກ້ ຈະມາຣີວິວໃຫ້ເບິ່ງ. ກະບອກນີ້ຈະເປັນໂຕ K2 ກະບອກນີ້ເປັນໂຕ K2 ວາວປັບໃນ ວາວເຊັບພັນນະ ວາວເຊັບພັນ. ໂຕນີ້ຖັງລົມມັນຈະໃຊ້ເປັນຖັງອາລູ ຖັງອາລູ ຂະໜາດຂອງຖັງມັນ 0.42 ເດ້ ເປັນໂຕກາງນະ. ສ່ວນກ່ອງຊອງຫັ້ນຈະໃສ່ເປັນກ່ອງດິສຄັຟເວີຣີ ຂະໜາດ 3-12 ຄູນໃຫ້ 42 ນະ. ແຕ່ວ່າກ້ອງໂຕນີ້ເປັນໂຕອອກໃໝ່ປີ 25 ຈະໄປປີ 26 ນະ. ເສັ້ນເລນຈະມີຕົວເລກ ແລ້ວກະກະບອກນີ້ຈະໃສ່ເປັນໂຕວາວປັບໃນ ວາວເຊັບພັນ ແລ້ວກະລາວຫັ້ນຈະໃສ່ເປັນລາວທີເຄຮົງກົງ ລາວຍາວ 50 ເຊັນ ລາວ 12 ກຽວ. ໂຕລາວນີ້ມີຮັບປະກັນໃຫ້ລູກຄ້າເລີຍ ມີຮັບປະກັນໃຫ້ລູກຄ້າ 6 ເດືອນ. ແລ້ວກະລາວເປັນລາວເຫຼັກເດີ ບໍ່ແມ່ນລາວທອງ. ໂຕ K2 ນີ້ຈະມີແມັກໃສ່ລູກນະ ແມັກໃສ່ໄດ້ 11 ລູກນະ. ແລ້ວກະທາງໄທນີ້ກະພັບໄດ້ ດຶງໄດ້ ດຶງໄດ້ ດຶງໄດ້. ແລ້ວກະໂຕນີ້ກະພັບໄດ້ເດ້ ພັບໄດ້ ແບບນີ້ນະ ພັບແບບນີ້ແລ້ວກໍໃສ່ຖົງສະບາຍລະ. ໂຕນີ້ມັນຈະແຂງໆ ໜ້ອຍໜຶ່ງ. ເຄື່ອງນີ້ມີປາຍທາງໃຫ້ລູກຄ້າເດີ ເຄື່ອງນີ້. ໂຕນີ້ K2 ວາວປັບໃນ ຕໍ່ໄປຈະເປັນໂຕ K2 ວາວປັບນອກນະ. ໂຕນີ້ K2 ວາວປັບນອກ ຄືແບບນີ້. ເຄື່ອງເປັນເຄື່ອງອອກໃໝ່ປີ 25 ເດີ ເຄື່ອງນີ້ ຮັບປະກັນວ່າເຄື່ອງເປັນປີ 25 ແທ້ເດີ. ແລ້ວກະໂຕນີ້ຖັງລົມກໍຈະໃຊ້ເປັນຖັງອາລູ 0.42 ຄືກັນ ແຕ່ວ່າໂຕນີ້ຈະເປັນໂຕວາວ ເຂົາເອີ້ນວ່າວາວປັບນອກຫັ້ນນະ ໂຕນີ້ນະ. ໂຕນີ້ວາວຈະໃຫຍ່ກວ່າວາວປັບນອກ. ສ່ວນກ້ອງຊອງກໍຈະໃສ່ເປັນກ້ອງດິສຄັຟເວີຣີ ຂະໜາດ 3-12 ຄູນໃຫ້ 42 ເປັນໂຕທີ່ມີໄຟເນັ້ນເລນທັງສີຟ້າສີແດງ. ແລ້ວກໍປືນນັ້ນເປັນໂຕທີ່ມີແມັກໃສ່ລູກ, ລາວກໍຈະໃສ່ເປັນລາວທີເຄຮົງກົງ, ລາວຍາວ 50 ເຊັນ, ລາວຍາວ 50 ເຊັນ, ລາວເປັນລາວເຫຼັກ, ລາວເບີ 2 ນະ, ລາວຫັ້ນຈະມີ 10 ກຽວ ແລ້ວກໍ 12 ກຽວ, ແລ້ວແຕ່ລູກຄ້າເລືອກວ່າຈະເອົາໂຕໃດ. ລາວເປັນລາວເບີ 2, ລາວນີ້ມີຮັບປະກັນໃຫ້ລູກຄ້າ 6 ເດືອນນະ. ໂຕນີ້ຈະເປັນ K2 ເຂົາເອີ້ນວ່າ K2 ວາວປັບນອກນະ. ໂຕນີ້ທາງໄທນີ້ກໍສາມາດພັບໄດ້ດຶງໄດ້ຄືກັນ ພັບໄດ້ດຶງໄດ້. ໂຕນີ້ໂຕໄກນີ້ ຖ້າວ່າບໍ່ມັກໂຕສີເຫຼືອງນີ້ ຊິປ່ຽນໂຕສີດຳກໍມີເດີ ໂຕໄກນະ. ແລ້ວກໍປຸ່ມໂຕນີ້ຈະມີສີຂາວ ແລ້ວກໍສີເຫຼືອງ. ປຸ່ມອັນລັອກໄກຫັ້ນໂຕນີ້. ຕໍ່ໄປຈະເປັນໂຕສຸດທ້າຍ, ໂຕນີ້ຈະເປັນໂຕອັນນ່າ ຕາຕິໂກ້ຫັ້ນນະ, ເຂົາເອີ້ນວ່າຕາຕິໂກ້ຫັ້ນນະ. ໂຕນີ້ຖັງລົມມັນຈະໃສ່ເປັນຖັງຄາບອນ ແລ້ວກໍຖັງຄາບອນ. ໂຕນີ້ຈະເປັນວາວປັບໃນ, ໂຕນີ້ບໍ່ມີວາວປັບນອກນະ, ເອົາມາແຕ່ໂຮງງານມານະ. ໂຕນີ້ບໍ່ສາມາດໃສ່ໄດ້ວາວປັບນອກ. ແລ້ວກະກ້ອງຊອງຫັ້ນຈະໃສ່ເປັນກ້ອງ BSA ຂະໜາດຂອງກ້ອງແມ່ນ 4-14 ຄູນໃຫ້ 44 ເດີ. ກ້ອງໂຕນີ້ເປັນໂຕອັນນ່າ ທາງກ້ອງນີ້ນະ ເຂົາເຈົ້າຂຽນວ່າ BSA ອັນນ່າ USA ໃສ່ໂຕນີ້ນະ. ໂຕນີ້ເປັນໂຕຂອງແທ້ເລີຍ. ປົກກະຕິຝາອັດມັນຈະເປັນໂຕມີສາຍ, ແຕ່ວ່າໂຕນີ້ບໍ່ມີສາຍເດ້. ໂຕນີ້ເປັນໂຕມີຝາອັດທັງສອງນະ ແບບນີ້. ໂຕນີ້ບໍ່ແມ່ນຊື້ໃສ່ເອງເດີ, ໂຕນີ້ນະ ມາແຕ່ໂຮງງານເລີຍ ໂຕນີ້ນະ ໂຕຝາອັດນີ້ນະ. ລາວກໍຈະໃສ່ເປັນລາວທີເຄຮົງກົງ, ລາວຍາວ 50 ເຊັນ, ລາວກໍລາວ 12 ກຽວ, ລາວເຫຼັກ ລາວເບີ 2, ລາວມີຮັບປະກັນໃຫ້ລູກຄ້າເລີຍ 6 ເດືອນ. ແລ້ວກໍເຄື່ອງກໍມີປາຍທາງເອງເດີ. ລູກຄ້າສົນໃຈລຸ້ນໃດ ກະບອກໃດ ສາມາດສອບຖາມໄດ້ທາງເບີວັອດແອັບເດີ. ບໍ່ວ່າຈະເປັນປືນລົມລຸ້ນໃດ ທາງຮ້ານເຮົາກໍມີພ້ອມສົ່ງຕະຫຼອດນະ. ໂຕນີ້ທາງໄທກໍຈະພັບໄດ້ ດຶງໄດ້. ຕັບຕິໂກ້ນີ້ລາຄາກໍຈະສູງກວ່າໂຕ MC K2 ແຕ່ວ່າຂໍ້ດີຂອງມັນກໍມີຫຼາຍຢ່າງ, ນ້ຳໜັກເບົາ, ປະຢັດລົມ, ຄືໄກກວ່ານີ້, ແຕ່ວ່າລາຄາກໍຈະສູງກວ່ານະ. ໂຕຖັງຄາບອນກັບກ້ອງ BSA ນີ້ ໂອ້ ໂອເຄສຸດແຫຼະ. ໄດ້ໄປກໍຮັບປະກັນລູກຄ້າວ່າບໍ່ຜິດຫວັງແນ່ນອນນະ. ເຄື່ອງກໍເຄື່ອງມືໜຶ່ງໃໝ່ໆເລີຍ ຫາປະກອບແລ້ວນະ. ລູກຄ້າຢາກໄດ້ໂຕໃໝ່ໆກວ່ານີ້ກໍມີ ໂຕທີ່ຍັງບໍ່ໄດ້ປະກອບໄກ່ມີຫຍັງກໍທາງຮ້ານເຮົາກໍຈະມີໃຫ້ເດີ. ມີບາງຄົນລູກຄ້ານະ ເຂົາເຈົ້າປະກອບເປັນນະ ເຂົາເຈົ້າວ່າເຂົາເຈົ້າຢາກໄດ້ໂຕໃໝ່ໆສຸດນະ ເຮົາກໍສາມາດໃຫ້ໄດ້. ລູກຄ້າສົນໃຈລູກປືນ ຫຼືວ່າອາໄຫຼ່ລົມ ກ້ອງສູບອີ່ຫຍັງກໍສອບຖາມໄດ້ພໍ່ຄ້າທາງເບີ WhatsApp ເດີ. ພໍ່ຄ້າຈະໃຫ້ເບິ່ງຊຸດຍິງຂອງ ໂຕນີ້ນະ ຊຸດຍິງຂອງ MC ໂຕໃໝ່ໆ ບໍ່ໄດ້ປະກອບເລີຍ. MC ຈະເປັນແບບນີ້ແຫຼະ. ເບິ່ງດີໆນະ ຊື້ນຳຄົນອື່ນແລ້ວເຂົາເຈົ້າຕົວະບໍ່ໄດ້ນະ. ໂຕນີ້ MC ເດີ ໂຕນີ້ນະ M4 ເຂົາເອີ້ນວ່າ FX ກໍໄດ້ MC ກໍໄດ້. ເບື້ອງນີ້ກໍຊາດໄດ້ ຊາດໄດ້ ແລ້ວກໍເບື້ອງນີ້ກໍໄດ້ຄືກັນ ເບື້ອງນີ້ ເພາະວ່າຕົວນະ ປະກອບນີ້ ພໍ່ຄ້າສູບລົມແລ້ວ ແລ້ວກໍເລີຍບໍ່ ອັນນ່າ ຍິງໃຫ້ເບິ່ງ. ຕົວນີ້ກໍເປັນ K2 ຊຸດນີ້ກໍ K2 ຄືພໍ່ຄ້າວ່າຫັ້ນນະ ຖ້າວ່າລູກຄ້າຄົນໃດບໍ່ມັກຕົວໄກ່ນີ້ເປັນສີເຫຼືອງ ປ່ຽນຕົວສີດຳກໍມີ ແຕ່ວ່າສີເຫຼືອງນີ້ງາມຢູ່ແລ້ວ ສີເຫຼືອງ. ໂຕຕາຕິໂກ້ບໍ່ໄດ້ເອົາຊຸດຍິງມາ ອັນ ຣີວິວໃຫ້ເບິ່ງນະ ເພາະວ່າຍັງບໍ່ໄດ້ປະກອບ ອັນນະ ເປັນຊຸດນີ້.